ກາບທັກທາຍສະບາຍດີເດີ້. ຊ່ວງນີ້ກໍບໍ່ຄ່ອຍເຮັດຄລິບລົງເນາະທຸກຄົນເນາະ ເພາະວ່າພື້ນທີ່ໂທລະສັບໄມ່ພຽງພໍ ຫຼືວ່າພື້ນທີ່ເຕັມນັ້ນເອງ. ອັດຄລິບກໍຍາກ ລົງຮູບຢູ່ເຟສກໍບໍ່ໄດ້ພີ່ນ້ອງເອີຍ. ເປັນອີ່ຫຍັງທີ່ບ່າວບອມທໍລະມານທີ່ສຸດເລີຍກໍວ່າໄດ້ເນາະ. ເວົ້າຫຼາຍຢ່າຫາມາ ມາກິນເຂົ້າກັບບ່າວບອມເດີ້ທຸກຄົນ. ມື້ນີ້ບ່າວບອມໄດ້ຕຳບັກຫຸ່ງແກງເຫັດເນາະທຸກຄົນເນາະ ເປັນເຫັດເຟືອງ ຫຼືວ່າເຫັດຟາງນັ້ນເອງ. ດຽວບ່າວບອມຂໍອະນຸຍາດເວົ້າເຫັດເຟືອງເດີ້ພີ່ນ້ອງ ເພາະວ່າທາງເຂດບ່າວບອມເຂົາເອີ້ນເຫັດເຟືອງເນາະທຸກຄົນເນາະ. ເຫັດເຟືອງນີ້ກໍບ່າວບອມໄດ້ແບ່ງເອົານຳອ້າຍທີ່ເພິ່ນຢູ່ຮ້ານເນາະ ເພິ່ນຊື້ມາໂລໜຶ່ງ ແຕ່ເພິ່ນກິນບໍ່ໝົດ ເພິ່ນເລີຍແບ່ງໃຫ້ບ່າວບອມເຄິ່ງໜຶ່ງ. ທຸກຄົນ ໜ້າຕາອາຫານຂອງເຮົາຊິມີລູກຊີ້ນນຳ ແລ້ວກໍຊິມີແກງເຫັດນຳພ້ອມ. ສິ່ງທີ່ບ່າວບອມຂາດບໍ່ໄດ້ພີ່ນ້ອງເອີຍ ກໍຄືຕຳບັກຫຸ່ງນັ້ນເອງ. ເຫັນບໍ່ທຸກຄົນ ຄືບ່າວບອມວ່າແຫຼະ ກິນເຂົ້າຂາດຕຳບັກຫຸ່ງບໍ່ໄດ້ເລີຍ. ຕອນແລກກໍວ່າຊິກິນເຂົ້າກັບແກງເຫັດເນາະ ອົດບໍ່ໄດ້ວ່າມີແກງເຫັດຕ້ອງມີຕຳບັກຫຸ່ງ ເພິ່ນວ່າອີກແລ້ວ. ພາກຈົນຊິຈົບຄລິບແລ້ວ ຍັງບໍ່ໄດ້ເອີ້ນພີ່ນ້ອງກິນເຂົ້ານຳ. ມາ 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 ໃຜຍັງບໍ່ໄດ້ກິນເຂົ້າກໍມາກິນເຂົ້າກັບບ່າວບອມເດີ້ທຸກຄົນ. ກິນເຂົ້າຮອບດຶກເນາະ. ຄລິບນີ້ບ່າວບອມກໍຊິຈົບກັນພຽງສ່ຳນີ້ກ່ອນເດີ້. ຂໍຕົວໄປກິນເຂົ້າກ່ອນເດີ້ທຸກຄົນ. ເປັນຈັ່ງໃດກໍຝາກຕິດຕາມບ່າວບອມແດ່ເດີ້.